ສົງຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ລາຍງານກ່ຽວກັບຮ່າງວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕໍ່ກອງປະຊຸມສະພາໃຫ້ຮູ້ວ່າ ການຮ່າງວາລະແຫ່ງຊາດແມ່ນໄດ້ອີງໃສ່ມະຕິຂອງພັກ ເປັນຕົ້ນມະຕິ 12 ໂຄງການການເມືອງສະບັບທີ 3 ແລະ ມະຕິວ່າດ້ວຍການເພີ່ມທະວີວິທີການນຳພາຊີ້ນຳບັນຊາວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ບັນດາກົດໝາຍ ແລະ ເອກະສານນິຕິກຳຕ່າງໆຂອງລັດທີ່ກ່ຽວຂ້ອງ. ການຮ່າງວາລະແຫ່ງຊາດຄັ້ງນີ້ ແມ່ນການຫັນເອົາແນວທາງນະໂຍບາຍ, ມະຕິ, ຄຳສັ່ງກ່ຽວກັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເປັນອັນລະອຽດ ດ້ວຍການນຳໃຊ້ຂໍ້ມູນທີ່ມີລັກສະນະວິທະຍາສາດ, ມີການຢັ້ງຢືນຮັບຮອງເອົາຈາກອົງການປົກຄອງທ້ອງຖິ່ນ ແລະ ສູນກາງເປັນພື້ນຖານໃນການກຳນົດເປົ້າໝາຍ, ຄາດໝາຍ ແລະ ວຽກຈຸດສຸມ ເພື່ອເລັ່ງແກ້ໄຂບັນຫາຕົວຈິງຮີບດ່ວນຂອງຊົນນະບົດຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ. ຊຶ່ງໃນນີ້ຈະສຸມໃສ່ແກ້ໄຂສອງບັນຫາໃຫຍ່ຄື ສ້າງອາຊີບ ແລະ ແຫຼ່ງລາຍຮັບທີ່ໝັ້ນຄົງ ແລະ ຍືນຍົງ, ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ. ຖ້າສອງບັນຫາດັ່ງກ່າວໄດ້ຮັບການແກ້ໄຂຢ່າງເປັນຮູບປະທຳ, ຈະສາມາດສ້າງຄອບຄົວພົ້ນທຸກໄດ້ຫຼາຍກວ່າແສນຄອບຄົວ, ເຮັດໃຫ້ອັດຕາສ່ວນຫຼຸດຄອບຄົວທຸກຍາກຫຼຸດຈາກ 14.78 ສ່ວນຮ້ອຍ ຍັງເຫຼືອໜຶ່ງຕົວເລກ ຫຼື ປະມານ 8 ສ່ວນຮ້ອຍ, ສ້າງບ້ານພົ້ນທຸກໃຫ້ຫຼາຍກວ່າ 1000 ບ້ານ ແລະ ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ. ສຳລັບຮ່າງວາລະແຫ່ງຊາດສະບັບນີ້ປະກອບມີສີ່ພາກໃຫຍ່ຄື ພາກທີ 1 ຄວາມຈຳເປັນຮີບດ່ວນຂອງວາລະແຫ່ງຊາດ, ພາກທີ 2 ທັດສະນະຊີ້ນຳ, ຫຼັກການ, ຈຸດປະສົງ ແລະ ລະດັບຄາດໝາຍ, ພາກທີ 3 ທິດທາງ, ວຽກຈຸດສຸມ ແລະ ວິທີການຈັດຕັ້ງປະຕິບັດ ແລະ ພາກທີ 4 ກົນໄກໃນການຈັດຕັ້ງປະຕິບັດ ແລະ ການແບ່ງຄວາມຮັບຜິດຊອບ.